ກໍສະບາຍດີຕອນແລງເນາະທຸກຄົນ. ມື້ນີ້ກໍກຽມຊິອອກປ່າຄືເກົ່າ. ອາກາດກໍເຢັນໆ ຍາມແລງ, ຕອນນີ້ກໍປະມານ 6 ໂມງຫຍັງເນາະ ເຮົາອອກມາ ວ່າຊິພາກັນໄປເບິ່ງໝາກໄຮ ໄຮຂາວເນາະ. ມີໝູ່ເຫັນແລ້ວແຫຼະ ແຕ່ວ່າຫາກເຮົາຫາກໍມາເນາະ, ລາວໂທມາບອກແຕ່ມື້ກ່ອນ ຫາກໍວ່າງວຽກ. ແລ້ວຈັກໜ່ອຍເຮົາຊິໄປລົງໄປທາງລຸ່ມເນາະ, ເຂົາຍັງໂທຫາກັນຢູ່. ຊຸດນີ້ເຮົາມາແບບມີໄກ່ຕໍ່ແດ່ນະ, ເອົາເພິ່ນມາລອງສະໜາມກ່ອນ. ເປັນໄກ່ໃໝ່ເນາະ ບໍ່ເຄີຍຕໍ່ຈັກເທື່ອ. ຊິພາມາປ່ານຳ ເບິ່ງວ່າຊິເປັນຈັ່ງໃດ, ໃຫ້ມັນລຶ້ງປາລຶ້ງຫຍັງກ່ອນເນາະ ເຮົາຈຶ່ງຊິເຮັດຄລິບຕໍ່ໄກ່. ຊຸດນີ້ແມ່ນເອົາມາລອງທາງເບິ່ງ. ເປັນແນວໃດ ໄປລົງໄປເບິ່ງນຳກັນຢູ່ກົງໝາກໄຮພຸ້ນແຫຼະ. ຍັງໂທຫາໝູ່ອີກກ່ອນ. ຖ້າກັນໄປຖ້າກັນມາຈົນມືດ ໄດ້ໄຕ້ໄຟມາບາດນີ້. ໃກ້ຊິຮອດກົງໝາກໄຮລະ ທາງໜ້ານີ້. ມາຮອດກົງໝາກໄຮແລ້ວເດີທຸກຄົນນີ້. ໝາກກຳລັງສຸກ ຕົ້ນມັນ. ເອົາ ຊິໄປເອົາເຄື່ອງປະ ແລ້ວຊິໄປເບິ່ງບ່ອນນັ່ງກ່ອນເນາະ. ໂອ້ ອັນນີ້ຂົນນົກເປົ້າແລ້ວນະ ຫຼົ່ນແຖວນີ້. ໄປເບິ່ງນຳກັນບ່ອນນັ່ງກ່ອນ ຊອກບ່ອນນັ່ງກ່ອນ. ໂອເຄ ເຮົາກໍຊິເອົາເຄື່ອງປະໄວ້ນີ້ເນາະ, ຊິຕັ້ງແຄມຢູ່ນີ້ແຫຼະ ບ່ອນກອງໄຟເກົ່າເຂົານີ້ ພຽງສຸດນະ. ພື້ນທີ່ແຖວອື່ນກໍບໍ່ພຽງ ແລ້ວກໍຢູ່ໃກ້ຫ້ວຍນ້ຳນີ້ນະ. ນີ້ຫ້ວຍນ້ຳກໍຢູ່ລຸ່ມນີ້ ທາງຟາກນີ້. ກົງໝາກໄຮກໍຊິຂຶ້ນທາງຟາກເທິງນີ້. ເອົາ ຫາໄປສ່ອງເບິ່ງບ່ອນຊິນັ່ງຍິງກ່ອນ. ເອົາ ບ່ອນນັ່ງຂຶ້ນໄວ້ເທິງພຸ້ນແລ້ວເນາະ. ນີ້ກົງໝາກໄຮເທິງນີ້. ໂອ້ ບໍ່ຢາກເຫັນເວີຍ ມັນມືດລະ. ນີ້ແຫຼະ ງ່າຂາວໆນີ້ ໝາກຍັງເຕັມຢູ່. ມີແຕ່ມື້ອື່ນເຊົ້າເນາະ ເຮົາຈຶ່ງຊິຂຶ້ນໄປເຝົ້ານຳກັນແຕ່ເຊົ້າ ຫາຍິງນົກ ນົກນ້ອຍ. ອາກາດໜາວໆ ດັງໄຟກອງບັກໃຫຍ່ ພາກັນນອນ ຜູກເປອ້ອມໄຟເລີຍ. ຕອນນີ້ກໍເລີ່ມຊິແຈ້ງລະ ໄກ່ເຮົາກໍຂັນແລ້ວນະ ເລີ່ມຂັນລະ. ຕອນນີ້ກໍຂຶ້ນມາຮອດບ່ອນນັ່ງເນາະ ປະຈຳທີ່ກົງໝາກໄຮ ເຝົ້າເບິ່ງນົກແຕ່ເຊົ້າ. ໝາກສຸກດີແລ້ວນະທຸກຄົນເອີຍ ຍັງຫຼາຍຢູ່ໃນຕົ້ນ. ແຖວນີ້ກະມັນຢູ່ໃກ້ໄຮ່ເກົ່າເນາະ ໄຮ່ສາລີ ສ່ວນໃຫຍ່ກະໜ້າຈະເປັນນົກຂວກນົກຫຍັງໄປ. ເອົ້າ ກະມີແຕ່ຕິດຕາມເບິ່ງນຳກັນເນາະ ວ່າຊິເປັນແນວໃດ. ເອີຍ ເລິກເຫັນແຕ່ກົ້ນ. ມີແຕ່ນົກຂວກທຸກຄົນເອີຍ ນົກອັນນ່າ ຂວກເຫຼືອງເນາະ ນົກຮອນນະ ຍິງປະມານ 20 ປາຍນີ້ແຫຼະ 20 ປາຍໂຕ ແຕ່ວ່າຫາກບໍ່ຄ່ອຍໄດ້ຖ່າຍ ຖ່າຍບໍ່ທັນ ຍິງເລີຍ ທັນບາງໂຕ ສອງສາມໂຕໜຶ່ງຕິບໍ. ງາສອງງາໄຂວ້ກັນ ວາງກັນໜ້ອຍ ບໍ່ພໍຍິງບິດນະ ເຮັດເລີຍບໍ່ເນາະ. ໂອ້. ເອົ້າ ລົງມາແລ້ວທຸກຄົນເອີຍ. ເມື່ອກີ້ນີ້ໄດ້ນົກເປົ້າເນາະໂຕໜຶ່ງ ບິນເຂົ້າມາໂຕດຽວ. ເຂົາມາຕັດໄມ້ແລ້ວມັນແຊວ ນົກບໍ່ເຂົ້າ ແລ້ວເຮົາຊິລົງໄປປີ້ງກິນເຂົ້າກ່ອນ. ສ່ວນໜຶ່ງກໍເອົາລົງໄປປີ້ງຢູ່ລຸ່ມແລ້ວເນາະ ຍັງໄດ້ປະມານນີ້ ໄປ. ເອົ້າ ໂອ້ ສຽງຈັກກໍພໍສຽງຈັກນັ້ນເປັນນັ້ນ ໄດ້ປະມານນີ້ ເກັບໄດ້ແລ້ວກໍເນາະ ເຮັດໝົກແດ່ ຢູ່ໃນໝົກຫັ້ນ 10 ໂຕນະ ລວມໝົດໄດ້ 28 ໂຕ ປະມານນີ້ແຫຼະ. ກຳລັງຊິເຮັດກິນເຂົ້າ ກຳລັງຊິກິນເຂົ້າ ເຮັດກິນແລ້ວລະ. ເອົ້າ ກິນເຂົ້າກັບໝົກໂຕນົກ ຈັ່ງແມ່ນສູດໃດ. ເບິ່ງພຸ້ນ ບັກໄຟວູດ ບັກໄຟວູດລົງມາກິນເຂົ້າຢູ່ລຸ່ມແລ້ວ ຄັນແຕ່ເຊົ້າ. ຮະ ໄຟວູດກໍຄືມັນ ແປລາວແປວ່າບັກດົນຟືນ. ໃສ່ມະເຂືອເດ້ ບໍ່ ເອີ ນ້ຳມັນມັນນະ. ບໍ່ຄົນອອກເລີຍຫວາ? ນ້ຳມັນນົກ ຄິດວ່າອັນມະເຂືອ. ຕຸ້ຍຄືດຶກເນາະ. ກິນເຂົ້າກ່ອນ ຈັກໜ່ອຍເຮົາຈຶ່ງຊິໄປຕໍ່ອີກ. ເອົ້າ ມາປະລອງໄກ່ບ້ານກັບໄກ່ຕໍ່ເຮົາ. ເອົາເບິ່ງເດີ ແມ່ ຢ່າມັນ ຢ່າມັນໄປ ໃສ່ອັນນັ້ນຢູ່ກໍຍັງຄັນ. ນີ້ ໄກ່ໂຕນີ້ກໍຫ້າວເປັນຫ້າວ ຫ້າວ 100% ເລີຍ. ໂອເຄ ມາຮອດນີ້ກໍວ່າຊິໄປຕໍ່ກໍບໍ່ໄປແລ້ວເນາະ ໝູ່ຄາວຽກແດ່ ເຮົາກໍຍິງແຕ່ນົກຫັ້ນແຫຼະຕອນເຊົ້າ ກໍຊິພາກັນກັບແລ້ວ ເອົາໄກ່ມານີ້ແດ່ເນາະ ເອົາໄກ່ມາລອງປ່າເບິ່ງ ໃຫ້ມັນລຶ້ງ. ມີແຕ່ຖ້າຕິດຕາມເບິ່ງພຸ້ນແຫຼະ ປະມານເດືອນ 3 ໄກ່ຫ້າວໆ ຈັ່ງຊິເລີ່ມອອກຕໍ່ເນາະ ຈັ່ງຊິລອງເຮັດຄລິບຕໍ່ໄກ່ເບິ່ງ. ເປັນຈັ່ງໃດກໍເຈີກັນໃໝ່ຮອບໜ້ານະ ຄລິບນີ້ກໍຊິບໍ່ຍາວປານໃດ ສັ້ນໆ ມາຕອນແລງຍິງນົກແລ້ວກໍເມືອ.